ກາບສະບາຍດີເນາະ ພໍ່ແມ່ພີ່ນ້ອງ ທັງຝັ່ງລາວ ຝັ່ງໄທ ທັງຕ່າງປະເທດເນາະ. ມື້ນີ້ກະມາພົບມາພໍ້ກັບນ້ອງທົງເນາະ. ມື້ນີ້ກະຕື່ນເຊົ້າແດ່ໜ້ອຍໜຶ່ງເນາະ ພໍ່ແມ່ພີ່ນ້ອງເນາະ. ຕອນນີ້ກະໜ້າຈະປະມານ 5 ຫຼື 6 ໂມງເນາະ ພໍ່ແມ່ພີ່ນ້ອງ. ຊິມາລຸກໜຶ້ງເຂົ້າ ແລ້ວກະຊິພາກັນໄປເຕົາຖ່ານແຕ່ເຊົ້າເນາະ ພໍ່ແມ່ພີ່ນ້ອງເນາະ. ຊິໄປຫາຈູດຖ່ານກ່ອນ ເພາະວ່າມື້ນີ້ອາດຈະບໍ່ມີລົມເນາະ ພໍ່ແມ່ພີ່ນ້ອງເນາະ. ມື້ວານນີ້ນະ ມັນມີລົມເນາະ ພໍ່ແມ່ພີ່ນ້ອງ ລົມແຮງ ແລະ ຢ້ານອັນລົມມັນພັດແຮງ ແລະ ຢ້ານຖົມຖ່ານບໍ່ໄດ້ເນາະ. ທາງນ້ອງທົງກໍເລີຍບໍ່ໄດ້ຖົມເນາະ ມື້ວານນີ້ເນາະ ພໍ່ແມ່ພີ່ນ້ອງ. ໂດຍ ເອົ້າ ມື້ນີ້ກໍພໍດີຊິລຸກມາໜຶ້ງເຂົ້າ ແລ້ວກໍດຽວອັນໄປຈູດຂີ້ເຫຍື້ອທາງຫຼັງບ້ານພຸ້ນເນາະ ເພາະວ່າທາງນ້ອງທົງເສຍຫຍ້າມື້ນັ້ນກໍຍັງບໍ່ໄດ້ຈູດເນາະ ປະໃຫ້ມັນແຫ້ງຈັ່ງໄດ້ຈູດ ພໍ່ແມ່ພີ່ນ້ອງ. ໂດຍ ເອົາ ຕອນນີ້ກໍດຽວຈັກໜ້ອຍທາງນ້ອງທົງກໍຊິໄປຈູດຂີ້ເຫຍື້ອກ່ອນບັດນີ້ເນາະ ພໍ່ແມ່ພີ່ນ້ອງເນາະ. ໂດຍ ກໍໄປຮັບຊົມກັນເລີຍເນາະ ພໍ່ແມ່ພີ່ນ້ອງ. ໂດຍ ບາດນີ້ເນາະ ດຽວຊິພາແມ່ FC ໄປເບິ່ງທາງຫຼັງບ້ານເນາະແມ່ ເພາະວ່າທາງນ້ອງທົງກໍບໍ່ໄດ້ອັນ ດຽວທາງນ້ອງທົງເປີດແຟລດເນາະ ເພາະວ່າມັນຍັງມືດຢູ່ ພໍ່ແມ່ພີ່ນ້ອງເອີຍ. ພໍດີມື້ນີ້ຕື່ນແຕ່ເຊົ້າແດ່ໜ້ອຍໜຶ່ງເນາະ ຊິພານ້ອງສາວເພິ່ນມາຈູດຂີ້ເຫຍື້ອ ແຕ່ບໍ່ຮຸບ. ສະບາຍດີ. ອໍ ສະບາຍດີ. ທາງນ້ອງທົງກໍຟ້າວຫັນໄປໂພດເນາະ ວ່າຊິຮຸບທັງຂີ້ເຫຍື້ອອັນນີ້ເນາະ ມາຈູດຢູ່ໃນນີ້ ພໍ່ແມ່ພີ່ນ້ອງ. ຕອນນັ້ນກໍທາງນ້ອງທົງຈູດ ມັນອັນນັ້ນໝົດແລ້ວເນາະ ມັນໄໝ້ໝົດແລ້ວ. ດຽວຊິຮຸບຂີ້ເຫຍື້ອໂຕນີ້ເຂົ້າໄປຈູດເລີຍເນາະ. ດຽວ ມື້ນີ້ກະຜິດປົກກະຕິແດ່ໜ້ອຍໜຶ່ງເນາະ ທາງນ້ອງທົງຕື່ນເຊົ້າ ພໍ່ແມ່ພີ່ນ້ອງເອີຍ. ປົກກະຕິກະທາງນ້ອງທົງກະຕື່ນບໍ່ຄ່ອຍເຊົ້າປານໃດເນາະ. ໂດຍ ເອົ້າ ມື້ນີ້ພໍດີທາງນ້ອງທົງກະຊິມາຈູດຂີ້ເຫຍື້ອ ແລ້ວກະໜຶ້ງເຂົ້າອີ່ຫຍັງນີ້ແຫຼະເນາະ ພໍ່ແມ່ພີ່ນ້ອງ. ໂດຍ ອ້າຍໂທມາແປກ ມັນປຸກທາງປ່າ ມາສູງໆ ເອົາລະ ເອົາລະ ອ້າຍໂທ. ເອົ້າ ມີຮຸບບໍ່ທັນໄດ້ໃສ່ເບິດຊ້ຳ ຈູດເລີຍບັດນີ້. ຈູດເທື່ອລະໜ້ອຍ ເຈົ້າກໍເອົາຢາງມາຈູດ ເອົາຢາງມາໃສ່ ເອົາຢາງມາໃສ່ ປາດຢາງນະ ປາດຢາງມາໃສ່ແລ້ວມັນຈະຕິດເນາະ. ເອົາ ຕອນນີ້ກໍທາງນ້ອງທົງຊິຈູດເທື່ອລະໜ້ອຍເນາະ ຈູດຫຼາຍດຽວໄຟມັນຊິແຮງເກີນ. ເອົາ ມື້ນີ້ກະຊິພາກັນໄປຈູດຖ່ານແຕ່ເຊົ້າເນາະ ພໍ່ແມ່ພີ່ນ້ອງ. ຍັງມີຫຼາຍແນວຊິເຮັດຢູ່ມື້ນີ້ກໍໄດ້. ທາງນ້ອງທົງວ່າຊິໄປຕັດໄມ້ສັກໄຟມາຂັງນານຜັກນີ້ ກໍບໍ່ຮູ້ວ່າຊິໄດ້ເຮັດຫຼືບໍ່ເນາະ ພໍ່ແມ່ພີ່ນ້ອງ. ກໍລໍຮັບຊົມນຳກັນ ພໍ່ແມ່ພີ່ນ້ອງເອີຍ. ເພາະວ່າບໍ່ໄດ້ເຮັດມື້ນີ້ກໍມື້ໜ້າເນາະ. ພໍດີທາງນ້ອງທົງກະມື້ນີ້ກະວ່າຊິໄປຈູດຖ່ານ ແລ້ວກະໄດ້ນອນຢູ່ເຕົາຖ່ານເລີຍເນາະ ພໍ່ແມ່ພີ່ນ້ອງ. ເພາະວ່າທາງພໍ່ເຖົ້າເພິ່ນກະເມືອແລ້ວ ບໍ່ມີຜູ້ເພິ່ນເບິ່ງໃຫ້ເນາະ ວ່າຊິມານອນເຮືອນກະໄດ້. ເອົ້າ ທາງນ້ອງສາເພິ່ນກະເຈັບຄໍ ແລະເປັນໄຂ້ແລ້ວບໍ່ບາດນີ້? ອາກາດໜາວເກີນ ອາກາດມັນກະເຢັນແດ່ເນາະມື້ນີ້. ເອົາ ດຽວເອົາໃກ້ໆໜ່ອຍເນາະ ຈັກອີ່ຫຍັງຄືມີຂີ້ຝຸ່ນເບາະ. ຍາມມືດກໍແບບນີ້ແຫຼະ ອ້າຍທົງເອີຍ. ມື້ນີ້ບໍ່ຢາກເຮັດຂອງກິນດອກ. ຮະ? ອຸ່ນໝົກປາໄປກິນແລ້ວເນາະ ງ່າຍໆ. ກິນໝົກປາບໍ່? ແລ້ວນະກໍປີ້ງຫໍ່ສົ້ມໃຫ້ອ້າຍທົງນຳ. ເອົາ ແລ້ວແຕ່ ແນວໃດກໍໄດ້ເນາະ ແນວກິນແບບງ່າຍໆນີ້ແຫຼະ. ເອົາ ຕອນນີ້ກໍເລີ່ມແຈ້ງແລ້ວ 5 ໂມງ 6 ໂມງແລ້ວ. ອ້າຍທົງແຕ່ອັນນະ ລະມື້ນະ ເພິ່ນຕື່ນຕາມຫຼັງນ້ອງສາ ແຕ່ມື້ນີ້ເພິ່ນຕື່ນກ່ອນນ້ອງສາ ເພິ່ນປຸກນ້ອງສາ. ມື້ນີ້ຮູ້ສຶກແບບເຈັບ ເຈັບທ້ອງ ກໍເລີຍຮູ້ເມື່ອມາເດິກແດ່ຈັກໜ້ອຍເນາະມື້ນີ້ເນາະ. ຮູ້ເມື່ອມາເຊົ້າແດ່ຈັກໜ້ອຍ ກໍເລີຍ ເອົ້າ ມັນເຊົ້າແລ້ວເດ້ນີ້ເນາະ ກໍເລີຍປຸກນ້ອງສາເພິ່ນມາລຸກໜຶ້ງເຂົ້ານຳກັນ ແລ້ວກະຖ່າຍຄລິບໃຫ້ແມ່ FC ເພິ່ນໄດ້ຮັບຊົມເນາະ. ໂດຍ ເອົ້າ ມື້ນີ້ກະພານ້ອງສາເພິ່ນມາຈູດຂີ້ເຫຍື້ອ ພໍ່ແມ່ພີ່ນ້ອງ. ເອົາໃສ່ເທື່ອລະໜ້ອຍກ່ອນ. ຢ້ານມັນໄໝ້ຫົວລະ. ສາຍໄຟຢູ່ໃກ້ ຢ່າມັນລວກສາຍໄຟ. ອໍ ຄືມັນຫາຍ. ເອົ້າ ກະໃສ່ບາງໆໄປຫັ້ນແຫຼະ ໃສ່ໄປເທື່ອລະໜ້ອຍ. ແຫ້ງໆ. ຄັນເຮົາຈູດຕອນກາງເວັນ ຈູດແລ້ວ ແລ້ວກໍໄປຢ້ານອັນນັ້ນມັນໄໝ້ເຮືອນເນາະ. ແມ່ນ. ໂອ້ຍ ມານັ່ງເຮັດນີ້ເດີ ອ້າຍທົງພາປຸກເຊົ້າເລີຍ. ໄປຮຸມໃສ່ໄມ້ທົງ ມັນໄໝ້ແປັບດຽວໄງ. ໄມ້ແຫ້ງມັນກໍໄໝ້ແປັບດຽວແຫຼະ. ເຮົາເອົາໄປເຮັດຝຸ່ນກໍໄດ້ລະ. ໄດ້ແຫຼະ ຄັນວ່າມີແຕ່ຂີ້ເຫຍື້ອຢ່າງດຽວ. ຖ້າມີຖົງຢາງນຳນີ້ກໍບໍ່ຮູ້ຄືກັນ. ອັນນີ້ເຮົາກໍຈູດໃສ່ອັນໝ່ອງຂີ້ເຫຍື້ອເລີຍ. ລະວັງເດີ ເດີ ລະວັງ. ບໍ່ມີໄມ້ເຂ່ຍ. ເຂົາຊິຕົກໃຈແລ້ວເນາະ ເຮົາເພິ່ນມາຈູດຂີ້ເຫຍື້ອແຕ່ເຊົ້າ. ເຂົາບໍ່ຕົກໃຈດອກ. ຢ້ານວ່າ ເອົ້າ ແມ່ນຜູ້ໃດເດ້ ຈູດອີ່ຫຍັງຢູ່ໃສເດ້ ເຂົາວ່າ. ຂ້ອຍໄປຫາໄມ້ ໄມ້ພອຍມາກວດໄປເລີຍເຮົາ. ຈັບ ໄປຫາໄມ້ພອຍມາກ່ອນ. ອະນາໄມໃຫ້ລອບເຮືອນເນາະ ໃຫ້ສະອາດ. ເອົາດີໆເດ້ ໄມ້ພອຍໄໝ້ເດ້. ມາໃກ້ໆເຖາະ. ດຽວໄປເອົາຂີ້ເຫຍື້ອມາຈູດເລີຍ ເຫຍື້ອອັນນັ້ນ. ທາງນ້ອງສາວກໍເຈັບຄໍ ຄືຊິເປັນໄຂ້. ລະວັງມັນໄໝ້ກະຕ່າເດີ. ຕົກລົງພີ້ເບິດ ຢ່າມັນດຽວ. ສຽງໄກ່ຂັນຢູ່. ມື້ນີ້ຊິພາກັນອອກໄປຈູດຖ່ານແຕ່ເຊົ້າ ມື້ນີ້ມັນຈຶ່ງບໍ່ລົງ. ຍ່າງຊ່ວຍໆມານະມັນລົງ. ຫຍ້າຍັງຖອນອອກບໍ່ເບິດ. ຍັງເຫຼືອທາງແຄມຫົວ. ໃສ່ລົງບໍ່ໜຸ່ມເນາະ. ແຈ້ງນະ. ແຈ້ງແລ້ວບາດນີ້ ໄປ ຢ່າມັນບາດນີ້ ດຽວມັນກະໜ້າຈະໄໝ້ເອງເນາະບາດນີ້ເນາະ. ດຽວຊິໄປຫາໜຶ້ງເຂົ້າບາດນີ້ເນາະ. ໂດຍ. ໄປກິນເຂົ້າຢູ່ເຕົາຖ່ານເນາະມື້ນີ້ນະ. ໜຶ້ງເຂົ້າແລ້ວ ແລ້ວກໍອອກໄປເລີຍ. ດຽວ ໃສ່ລະ ມີຖ່ານດັງຢູ່ບໍ່ເຮົາມື້ນີ້? ມີ. ຜ້າກໍບໍ່ໄດ້ເອົາມາຊ້ຳ ຜ້າກໍຢູ່ເຕົາຖ່ານເບິດບາດນີ້. ຈະເອົາຜ້າໄປໃສ່? ຂ້ອຍເອົາມີດອີໂຕ້ຟັນ. ເອົາມີດອັນນີ້ວະ? ໂດຍ ຟັນງ່າຍ. ມີດດ້າມມັນແຕກລະ. ໃສ່ເບິດໂລດເດ້. ຟັນເພິ່ນເດີຍາ. ດຽວຂ້ອຍເອົາໝາກຂີ້ດິນມາລ້າງລົງໃຫ້ເບິ່ງເດີ ຊິເບິ່ງຂີ້ດິນມັນອອກໄປແລ້ວເຜົາເລີຍ. ໂອເຄ. ຕົ້ມເຖິງບໍ່ ອ້າຍທົງ ຊິສຸກຂີ້ດິນ? ບໍ່ເຖິງ ໜ້າຈະບໍ່ເຖິງເນາະ. ເອົາຫຼາຍບໍ່? ນີ້ ເຂົາໄຟຫາຍໄປໃສວະ? ອ້າຍທົງ ຖົງ ໜ້າຈະຕ້ອງຖົງ. ພໍໜ້ອຍທົງເທົ່າໃດ? ແລ້ວແຕ່ເລີຍ ເອົາສ່ຳໃດ. ຖືວ່າອາກາດງຽບເນາະມື້ນີ້ ລົມກະບໍ່ມີເນາະ. ກະບໍ່ຮູ້ຄືກັນ ບາງເທື່ອບັດທ່ຽງໆມາ ເພາະວ່າລົມແຮງເນາະ. ຕອນນີ້ຍັງເຊົ້າຢູ່ ລົມອາດຈະຍັງບໍ່ມີເນາະ ພໍ່ແມ່ພີ່ນ້ອງ. ລ້າງຂີ້ດິນ. ດຽວໜຶ້ງເຂົ້າແລ້ວ ກັບທາງນ້ອງທົງກັບນ້ອງສາກໍຄືຊິພາກັນອອກໄປຈູດຖ່ານເລີຍ ພໍ່ແມ່ພີ່ນ້ອງ. ຈູດແຕ່ເຊົ້າເລີຍເນາະ ເພາະວ່າຢ້ານອັນລົມມາແລ້ວມັນຊິຈູດບໍ່ໄດ້ອີກ. ແມ່ນ ຢ້ານຈູດບໍ່ໄດ້ອີກ. ມື້ແລງເຮົາໄປນອນເຝົ້າຖ່ານບໍ່ ອ້າຍທົງ? ມື້ແລງນີ້ກໍນອນເຝົ້າຖ່ານຫັ້ນແຫຼະ. ເຝົ້າຖ່ານຍາມແລງ ແລ້ວກະຕອນກາງເວັນກະມາສາກໂທລະສັບຢູ່ເຮືອນເນາະ ມາສາກໂທລະສັບຢູ່ເຮືອນ ແລ້ວກະ ໂທລະສັບເຕັມ ແລ້ວກະພາກັນທ່ຽວໄປເຕົາຖ່ານຕໍ່ ນອນຢູ່ເຕົາຖ່ານເນາະ ເຜົາຖ່ານ ພໍ່ແມ່ພີ່ນ້ອງ. ແມ່ນ ຍາມເຊົ້າແລ້ວກະພາກັນມາໜຶ້ງເຂົ້າຢູ່ພີ້ ໄປພຸ້ນພໍດີສາກໂທລະສັບເລີຍ ເພາະວ່າຢູ່ພຸ້ນກະບໍ່ມີໝ່ອງສາກໂທລະສັບເນາະ ຕ້ອງມາສາກຢູ່ເຮືອນເນາະ. ມີຫາກະມີແຕ່ໄຟໝໍ້ ໝໍ້ແບ້ງ ແບັດສຳລອງ ແຕ່ເອົາໄວ້ສາກຕອນກາງຄືນຫັ້ນນະ ແບັດສຳລອງເອົາໄວ້ສາກກະໜ້າຈະ ມັນກະບໍ່ຄ່ອຍອັນນັ້ນປານໃດເນາະ ມັນກະບໍ່ຄ່ອຍທົນປານໃດ ພໍ່ແມ່ພີ່ນ້ອງເອີຍ ແບັດສຳລອງກະໄດ້. ໂອ້ ທາງນ້ອງສາກະເອົາໝາກຖົ່ວດິນລົງໝໍ້ໜຶ້ງເລີຍບໍ່ນະ? ແມ່ນ ໄຟຄືບໍ່ລຸກຄືຂອງຂ້ອຍຫວາ? ເດ້ ໃກ້ຊິຕິດແລ້ວ ຂ້ອຍດັງລຸກຂຶ້ນໆໆ ແປັບດຽວກະສຸກເລີຍ. ມັນໃກ້ຊິຕິດແລ້ວເດ້ນີ້ນະ ລໍແປັບດຽວ ຢ່າໃຈຮ້ອນຫຼາຍ. ໄດ້ບໍ່ເນາະ? ເດ້ ຕົງນັ້ນກະຕິດແລ້ວ. ອ້າວ ມື້ນີ້ກະແມ່ໆ FC ກະເຫັນນ້ອງສາວເພິ່ນໜຶ້ງເຂົ້າມື້ນີ້ ສ່ວນຫຼາຍຊ່ວງເຊົ້າເນາະ ທາງລຸງທົງກະບໍ່ໄດ້ຄ່ອຍຖ່າຍຄລິບໃຫ້ແມ່ FC ໄດ້ຮັບຊົມເນາະ ກະບໍ່ໄດ້ຖ່າຍຄລິບ ຕັ້ງແຕ່ເລີ່ມກະບໍ່ເຄີຍຖ່າຍຄລິບຕອນເຊົ້າໃຫ້ແມ່ FC ໄດ້ຮັບຊົມເນາະ ພໍດີມື້ນີ້ແຫຼະ ທາງລຸງທົງໄດ້ຖ່າຍໃຫ້ແມ່ FC ໄດ້ຮັບຊົມເນາະ ລຸກມາພ້ອມກັນເລີຍກັບນ້ອງສາ ປົກກະຕິກະນ້ອງສາເພິ່ນລຸກກ່ອນເນາະ ພໍ່ແມ່ພີ່ນ້ອງ ທາງລຸງທົງກະຕັດຟືນ ເຮັດວຽກເມື່ອຍຫຼາຍກະເລີຍຕື່ນບໍ່ທັນນ້ອງສາເພິ່ນ ມື້ນີ້ທາງລຸງທົງແບບເຈັບທ້ອງແດ່ ກະເລີຍລຸກມາກະແຈ້ງແລ້ວ ກະເລີຍປຸກນ້ອງສາເພິ່ນມາໜຶ້ງເຂົ້າເລີຍ ໄປແຕ່ເຊົ້າເລີຍເນາະ ທາງລຸງທົງກະແບບຢາກຈູດແຕ່ເຊົ້າແດ່ ມັນຈັ່ງບໍ່ລົມ. ເຂົ້າມາສອງຈອກກະກິນບໍ່ເບິດ ອ້າຍທົງ ກິນເຂົ້າສອງຄົນກະກິນບໍ່ຫຼາຍເນາະ ໝ່າເຂົ້າກະໝ່າໜ້ອຍດຽວ ໂອ້ ໂຕເຫຼືອກະຍັງມີຢູ່ເລີຍ. ອ່ະ ຕອນນີ້ກະທາງນ້ອງສາວເພິ່ນກະເອົາເຂົ້າທີ່ເຫຼືອເນາະ ເພາະວ່າທາງລຸງທົງກະກິນເຂົ້າບໍ່ຄ່ອຍຫຼາຍດອກ. ຄືບໍ່ເອົາຝາໝໍ້ມາອັດ? ເອົາອັນນີ້ມາຊ່ວຍເດ້. ເອົາ ບາດນີ້ເນາະ ທາງລຸງທົງກະຊິຫົດຜັກໃຫ້ພີ່ນ້ອງ. ທໍ່ແຕກເບິດເລີຍ. ໂອ້ ທາງນີ້ກະແຕກ ພໍ່ແມ່ພີ່ນ້ອງ. ເອົາຢາງຮັດໄວ້ກະບໍ່ຢູ່ເນາະ ສີດອອກມາຄືເກົ່າ. ໂອ້ ໂຕນີ້ແຮງເນາະ. ອ່ະ ດຽວເອົາຖົງຢາງຄຽນໄວ້ກ່ອນເນາະ. ອ່ະ ດຽວທາງລຸງທົງກະຊິຫົດຜັກທີ່ມັນເຫຼືອເນາະ ພໍ່ແມ່ພີ່ນ້ອງ ເພາະວ່າໃກ້ສະເບິດແລ້ວ ຜັກທີ່ ຜັກທີ່ເຫຼືອກະເລີ່ມປົ່ງເນາະ ແຕ່ວ່າຜັກທີ່ຫວ່ານໄວ້ກະຖືກໃກ້ສະ ດຽວຫົດເພື່ອມັນອອກເນາະ ໂຕທີ່ມັນບໍ່ສະກະມີ ພໍ່ແມ່ພີ່ນ້ອງ. ໂອ້ ທາງນ້ອງສາກະໄປຫາເລາະຫຸດຢານາງລະບາດນີ້. ອ່ະ ດຽວທາງລຸງທົງຊິໄປຫົດຜັກກ່ອນເນາະ. ໂດຍ ຕອນນີ້ກະມີເກີດຢູ່ແຕ່ຜັກບົ່ວເນາະ ພໍ່ແມ່ພີ່ນ້ອງ. ຜັກບົ່ວເກີດໄວຂະໜາດ. ຢານາງມັນກະປົ່ງຂຶ້ນເລື້ອຍໆຫັ້ນແຫຼະ ຂະໜາດເຮົາເສຍມັນເທົ່າໃດລອບມັນຍັງປົ່ງຂຶ້ນມາ. ອົາໜານລະບົວກໍພໍແລ້ວເນາະ. ນີ້ກະນ້ຳມັນຫຼາຍເຕີບເລີຍນີ້ກະ. ໂດຍເນາະ ຕອນນີ້ກະທາງລຸງທຸງກະຫົດແລ້ວເບິດແລ້ວເນາະ ພໍ່ແມ່ພີ່ນ້ອງ ທີ່ແມ່ FC ເຫັນສົ່ງຂາດໆ ບັດນີ້ກະສົ່ງໄປເຮັດວຽກນ້ອງທົງເອງເນາະ ພໍ່ແມ່ພີ່ນ້ອງເນາະ. ກະທາງລຸງທຸງກໍບໍ່ຢາກເອົາສົ່ງໃໝ່ໄປເປື້ອນກັບຂີ້ຝຸ່ນອີ່ຫຍັງດອກເນາະ ທາງລຸງທຸງກໍເລີຍນຸ່ງສົ່ງຂາດໄປແບບນີ້ເນາະ ພໍ່ແມ່ພີ່ນ້ອງ. ຖ້າວ່າເອົາສົ່ງໃໝ່ໆໄປເຮັດເປື້ອນແລ້ວມັນກະຊັກ ມັນອາດຈະບໍ່ອັນນັ້ນຄືເກົ່າເນາະ ພໍ່ແມ່ພີ່ນ້ອງເນາະ. ມັນເປື້ອນ ຖືກອັນຂີ້ເລື່ອຍຂີ້ຫຍັງມາແລ້ວມັນເປື້ອນເນາະ ພໍ່ແມ່ພີ່ນ້ອງ. ຊັກກໍບໍ່ຄ່ອຍສະອາດປານໃດ ກໍເລີຍນຸ່ງສົ່ງເກົ່າໄປເຮັດວຽກເນາະ ພໍ່ແມ່ພີ່ນ້ອງເນາະ. ນຸ່ງສົ່ງຂາດອີ່ຫຍັງໄປນີ້ແຫຼະ ເອົາແບບງ່າຍໆເນາະ ພໍ່ແມ່ພີ່ນ້ອງ. ໂດຍ ເອົ້າ ບາດນີ້ຄືຊິເຂົ້າກັນໃກ້ຊິສຸກແລ້ວບໍ່ນີ້? ຄືວ່າເຫັນອາຍຂຶ້ນແຮງແທ້. ໂອ້ ເຂົ້າກະອາຍຂຶ້ນເນາະ ສົງໄສເຂົ້າກະຊິສຸກແລ້ວນີ້. ທາງນ້ອງສາເພິ່ນກະໄປຮູດຢານາງເລີຍ. ໄປ ດຽວຊິພາແມ່ FC ໄປເບິ່ງນ້ອງສາເພິ່ນຮູດຢານາງເນາະ. ໄປ ຕອນນີ້ກະຕາເວັນກະເລີ່ມຂຶ້ນແລ້ວເນາະ ເພາະວ່າແດດມັນສ່ອງ ເຮັດໃຫ້ເຫຼື້ອມເນາະ ພໍ່ແມ່ພີ່ນ້ອງ. ເອົ້າ ເປັນແນວໃດນ້ອງສາ? ຊິເອົາສອບນ້ອຍສ່ຳນັ້ນ ຊິໄດ້ຫຼາຍເທົ່າໃດເດ້ນີ້? ເກັບເອົາສອບນ້ອຍເນາະ ຍານາງບໍ່ມີ. ບໍ່? ເກັບເອົາຕາມຫົວຫັ້ນ. ເອົາ ກະ ໄປຫັ້ນນະ ກະເກັບເອົາຕາມທາງທີ່ເຮົາຊິໄປໃສ. ຮູດເອົາຕາມມັນຫົວເຮືອນນີ້ເນາະ. ຊິໄປໃສໃສລູກມື້ນີ້? ມື້ນີ້ກະເຮົາຊິໄປຈູດຖ່ານຫັ້ນແຫຼ້ວ ຈູດຖ່ານແລ້ວກະ ດຽວເຮົາກະຫາເຮັດແນວອື່ນ ມື້ນີ້ເຮົາຈູດຖ່ານແລ້ວ ແລ້ວກະ ຍານາງຫາເຍາະ ຂີ່ລົດຕາມທາງເຫັນແລ້ວກະເກັບເນາະ. ເດ້ນີ້ ໄດ້ເຄິ່ງສອບແລ້ວ ພໍແລ້ວສ່ຳນີ້. ພໍແລ້ວ. ເອົາ ຄືພໍໄວແທ້ນະ? ມັນບໍ່ມີ ມັນເບິດແລ້ວ ມັນເບິດແລ້ວ. ໂອ້ ໄຟແຮງຈົນລວກອັນໃບບັກໝີ່ເບິດເລີຍ. ດຽວຊິພາແມ່ FC ເບິ່ງບັກໝີ່ເນາະ. ໂອ້ ບັກໝີ່ນີ້ຖືວ່າຕິດໝາກຫຼາຍເນາະ ປີນີ້. ປີນັ້ນນະ ທາງນ້ອງທົງໄດ້ແຄ່ໝາກດຽວເນາະ ເປັນໝາກດຽວໜຶ່ງ ພໍ່ແມ່ພີ່ນ້ອງ ກະໄດ້ກິນໝາກດຽວເນາະ. ປີນີ້ຄືຊິຕິດຫຼາຍ ໝາກອັນໝີ່ນີ້ ຫຼືວ່າໝາກຂະໜູນເນາະ ພໍ່ແມ່ພີ່ນ້ອງ. ເອົ້າ ຕອນນີ້ກະທາງນ້ອງສາວເພິ່ນກະເລາະໄປຫູດຢານາງແຖວນັ້ນແຫຼະ. ໂອ້ ທາງໝາກຫຸ່ງກະເລີ່ມຊິສຸດແລ້ວເນາະ ເພາະວ່າມັນເກີດແຕ່ນ້ອຍຈົນສູງຮອດພຸ້ນແຫຼະ. ໂອ້ ທາງໝາກມ່ວງກະເປັນໝາກເລີ່ມໃຫຍ່ແລ້ວເນາະ ສ່ຳພໍກິນສົ້ມໄດ້ແລ້ວສ່ຳນີ້ນະ. ທາງນ້ອງສາວເພິ່ນກະຈົນປິດກິນອັນສົ້ມແລ້ວເນາະ ທາງໝາກມ່ວງນີ້ກະໄດ້. ໂອ້ ກົກໝາກມ່ວງມັນໂຕນີ້ເນາະ ອັນນີ້ໝາກໃຫຍ່ກວ່າໝູ່ໄດ໋ ກົກນີ້ນະ. ກົກນີ້ມັນເປັນໝາກໃຫຍ່ເນາະ ຖ້າມັນເປັນໝາກກະໄດ້. ອັນນີ້ກະເລີ່ມໃຫຍ່ແລ້ວເນາະ ເລີ່ມໃຫຍ່ເຕີບແລ້ວ ໝາກມ່ວງກົກນີ້ກະໄດ້. ປະໄວ້ກິນສຸກກະໄດ້ເດ້ນີ້ເນາະ. ເອົ້າ ທາງນ້ອງສາກະສີກເຂົ້າແລ້ວເນາະ ໃກ້ຊິສຸກແລ້ວເຂົ້າກະໄດ້. ຈັກໜ້ອຍກະຊ່ວຍ ແລ້ວກະເອົາປາມາ ໜຶ້ງປາໜຶ້ງຫຍັງແລ້ວ ແລ້ວກະພາກັນໄປເຕົາຖ່ານແລ້ວນີ້. ປີ້ງຫໍ່ສົ້ມໃຫ້ອ້າຍທົງຫໍ່ດຽວພໍແລ້ວ ຂ້ອຍບໍ່ຢາກ. ຫໍ່ສົ້ມທາງແມ່ນ້ອງສາເອົາມາໃຫ້. ປີ້ງຫໍ່ດຽວພໍແລ້ວ ຂ້ອຍບໍ່ຢາກ ຂ້ອຍຢາກກິນແຕ່ໝົກປາ. ຢາກກິນໝົກປາ ຈະພໍແລ້ວ ມື້ວານນີ້ກິນໝົກປາຈົນເບິດເລີຍ. ທາງນ້ອງທົງກະກິນປະມານ 10 ປາຍຄຳເນາະ. ທາງນ້ອງທົງກິນເຂົ້າກະບໍ່ຄ່ອຍຫຼາຍປານໃດດອກເນາະ ພໍ່ແມ່ພີ່ນ້ອງ. ອ້າຍນ້ອງໄປປິດໄຟເບິດ. ໂອເຄ ເອົ້າ ຕອນນີ້ກະສີກເຂົ້າແລ້ວ ຈັກໜ້ອຍກະເຂົ້າສຸກແລ້ວເນາະ. ເອົາ ວັນນີ້ທາງນ້ອງສາກະຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບບຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາ. ທາງນ້ອງສາວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ທາງນ້ອງທົງກໍຊິຂໍກ່າວຄຳວ່າສະບາຍດີ ສະບາຍດີ. ບາຍບາຍ.